ປກສ ແຂວງຊຽງຂວາງໄດ້ບຸກທະລາຍຖານສະແກມເມີຕ່າງຊາດ ພ້ອມກັບລວບສະແກມເມີໄດ້ 51 ຄົນ ແລະ ອຸປະກອນອີເລັກໂທຣນິກຈຳນວນຫຼາຍ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສະແກມເມີ, ເຊິ່ງລ່າສຸດສະຖານະການຄ່ອນຂ້າງທີ່ຈະດຸເດືອດໃນເລື່ອງຂອງການປາບປາມ ທັງຈັບແບບລາຍວັນ ແລະ ມີການສົ່ງກັບປະເທດແບບລາຍວັນເຊັ່ນດຽວກັນ ແລະ ລ່າສຸດກໍຄື ປກສ ແຂວງຊຽງຂວາງໄດ້ບຸກທະລາຍຖານສະແກມເມີຕ່າງຊາດ ພ້ອມລວບອາຊຍາກອນທັງໝົດແມ່ນ 51 ຄົນ ແລະ ອຸປະກອນອີເລັກໂທຣນິກຈຳນວນຫຼາຍ. ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ເປີດປະຕິບັດການເຂົ້າກວດຄົ້ນເຄຫະສະຖານຢູ່ໂຮງແຮມແຫ່ງໜຶ່ງ ຕັ້ງຢູ່ບ້ານໂພນສະຫວັນເໜືອ ເມືອງແປກ ແຂວງຊຽງຂວາງ, ພົບກຸ່ມຄົນຕ່າງປະເທດຈຳນວນ 51 ຄົນ ທີ່ມີພຶດຕິກຳກໍຄືເຄື່ອນໄຫວສໍ້ໂກງທາງອອນລາຍ. ການເປີດປະຕິບັດການໃນຄັ້ງນີ້ສືບເນື່ອງມາຈາກວັນທີ 22 ກໍລະກົດ ປີ 2026 ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ຮັບແຫຼ່ງຂ່າວຈາກພົນລະເມືອງດີວ່າ ມີກຸ່ມຄົນຕ່າງປະເທດພາກັນເຊົ່າຢູ່ໂຮງແຮມດັ່ງກ່າວ ແລະ ມີການເຄື່ອນໄຫວຜິດປົກກະຕິ. ຜ່ານການລົງພິສູດແຫຼ່ງຂ່າວຕົວຈິງ ພົບວ່າໂຮງແຮມດັ່ງກ່າວເປັນຂອງຄົນລາວ, ເຊິ່ງມີການປ່ອຍໃຫ້ທ້າວຊຸນ ອາຍຸ 50 ປີ ເປັນຄົນສັນຊາດຈີນ ເປັນຜູ້ເຊົ່າຢູ່, ໂດຍຜູ້ກ່ຽວໄດ້ເອົາຕົວຫຼົບໜີ ແລະ ກະປິດປະຕູໂຮງແຮມໄວ້ ຄືບໍ່ມີຄົນຢູ່, ແຕ່ວ່າເປີດໄຟ ແລະ ກະເປີດເຄື່ອງປັບອາກາດເອົາໄວ້ຕະຫຼອດເວລາ. ຮອດເວລາປະມານ 12 ໂມງຂອງວັນດຽວກັນ, ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ສົມທົບກັບອົງການໄອຍະການປະຊາຊົນ ແລະ ກະອຳນາດການປົກຄອງບ້ານໂພນສະຫວັນເໜືອ ເຂົ້າກວດຄົ້ນ ພົບເຫັນຜູ້ກ່ຽວຂ້ອງທັງໝົດແມ່ນ 51 ຄົນ, ເປັນເພດຍິງສີ່ຄົນ, ໃນນັ້ນລວມມີຄົນສັນຊາດໄຕ້ຫວັນແມ່ນຈຳນວນ 33 ຄົນ, ເປັນເພດຍິງສອງຄົນ, ຄົນສັນຊາດອິນໂດເນເຊຍຈຳນວນແປດຄົນ, ມີເພດຍິງໜຶ່ງຄົນ, ຄົນສັນຊາດຈີນຈຳນວນຫ້າຄົນ ແລະ ກະຄົນສັນຊາດຍີ່ປຸ່ນຈຳນວນຫ້າຄົນ ແລະ ກະມີເພດຍິງໜຶ່ງຄົນ. ພ້ອມນີ້ເຈົ້າໜ້າທີ່ຍັງສາມາດຍຶດຂອງກາງທີ່ເປັນອຸປະກອນທີ່ໃຊ້ໃນການກໍ່ອາຊະຍາກຳໄດ້ຫຼາຍລາຍການ ເປັນຕົ້ນແມ່ນ ຄອມພິວເຕີຕັ້ງໂຕະ 60 ເຄື່ອງ, ໂທລະສັບມືຖື 76 ເຄື່ອງ, ພາສປອດແມ່ນ 29 ຫົວ, ວີຊາສາມຫົວ ແລະ ກະລົດໃຫຍ່ໜຶ່ງຄັນ, ລົດໄຟຟ້າສອງຄັນ, ໂຕະ ແລະ ຕັ່ງອຸປະກອນອື່ນໆຈຳນວນໜຶ່ງ. ຜ່ານການສືບສວນສອບສວນເບື້ອງຕົ້ນ, ພວກກ່ຽວໄດ້ຮັບສາລະພາບວ່າໄດ້ເຄື່ອນໄຫວເປັນກຸ່ມແກ້ງ, ມີການວາງແຜນຮອບຄອບ ໂດຍໂຄສະນາຂາຍເຄື່ອງທາງອອນລາຍ ເຊັ່ນ ເສື້ອຜ້າ, ເຟີນິເຈີ, ເຄື່ອງອີເລັກໂທຣນິກ ໃຫ້ແກ່ປະຊາຊົນຢູ່ປະເທດໄຕ້ຫວັນ. ເມື່ອລູກຄ້າໂອນເງິນຊຳລະຄ່າສິນຄ້າແລ້ວ ແມ່ນຈະບໍ່ມີການສົ່ງສິນຄ້າໃຫ້, ໂດຍມີທ້າວຊຸນເປັນຕົວບົງການ, ເປັນຜູ້ບໍລິຫານທີມ, ເຊິ່ງລາວໄດ້ຍຶດໜັງສືເດີນທາງຂອງລູກທີມທັງໝົດເອົາໄວ້ ເພື່ອປ້ອງກັນການຫຼົບໜີ ແລະ ທ້າວຊຸນຍັງເປັນຜູ້ຈ່າຍຄ່າຕອບແທນໃຫ້ກັບທຸກຄົນທີ່ເຮັດວຽກໃຫ້ລາວ. ໃນຂະນະທີ່ເຈົ້າໜ້າທີ່ກວດຄົ້ນ, ທ້າວຊຸນໄດ້ຂັບລົດເກັງສີດຳຫຼົບໜີໄປກ່ອນ. ການກະທຳຂອງກຸ່ມດັ່ງກ່າວນີ້ເປັນການກະທຳທີ່ເປັນອັນຕະລາຍຮ້າຍແຮງຕໍ່ກັບສັງຄົມ, ແຕະຕ້ອງເຖິງຊັບສິນຂອງພົນລະເມືອງ, ເຊິ່ງມັນເຂົ້າໃນອົງປະກອບຂອງການກະທຳຜິດທາງກົດໝາຍອາຍາ ມາດຕາ 233 ການສໍ້ໂກງຊັບ ແລະ ມາດຕາ 171 ການປອມແປງຂໍ້ມູນຄອມພິວເຕີ. ປັດຈຸບັນກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງໄດ້ສະເໜີສົ່ງຜູ້ຖືກຫາທັງໝົດ 51 ຄົນໃຫ້ກັບກົມຄຸ້ມຄອງຄົນຕ່າງປະເທດ ກົມໃຫຍ່ສັນຕິບານ ເພື່ອສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍ, ພ້ອມທັງສະເໜີອອກຄຳສັ່ງກັກຕົວຊົ່ວຄາວ ແລະ ກະອອກຄຳສັ່ງຈັບຕົວທ້າວຊຸນ ເພື່ອນຳຕົວມາລົງໂທດຕາມລະບຽບກົດໝາຍຢ່າງເຂັ້ມງວດ. ຂະບວນການນີ້ເປັນຄົນຕ່າງຊາດ 100% ບໍ່ມີຄົນລາວກ່ຽວຂ້ອງ. ໃຈຈິງກໍຄືຢາກໃຫ້ລົງໂທດເຈົ້າຂອງສະຖານທີ່ແບບໜັກໆ ເພື່ອເປັນແບບຢ່າງ ແລະ ແນວທາງການປະຕິບັດໃໝ່ສຳລັບຜູ້ທີ່ຈະປ່ອຍໃຫ້ມີການຕັ້ງເປັນສູນສະແກມເມີໃນສະຖານທີ່ຂອງຕົນເອງ, ເຊິ່ງມັນເປັນໄປບໍ່ໄດ້ທີ່ເຈົ້າຂອງຈະບໍ່ຮູ້ເລື່ອງນຳ, ເພາະມັນມີຄົນເຂົ້າໆອອກໆຫຼາຍປານນັ້ນ ແລະ ກະທາງການຂົນອຸປະກອນເຂົ້າ ແລະ ກະມີການຕິດຕັ້ງອຸປະກອນຈຳນວນຫຼາຍ, ສ່ວນໃຫຍ່ກໍຈະສົມຮູ້ຮ່ວມຄິດນຳກັນ ເພາະວ່າຜົນຕອບແທນມັນຄ່ອນຂ້າງທີ່ຈະສູງເນາະ. ອັນນີ້ກໍຄືເລື່ອງຂອງສະແກມເມີທາງແຂວງຊຽງຂວາງ, ກໍຄືສ່ວນໃຫຍ່ຈະຈັບແຕ່ສະແກມເມີເນາະ, ເຈົ້າຂອງສະຖານທີ່ສ່ວນຫຼາຍບໍ່ໄດ້ຈັບເນາະ, ກໍຄືບໍ່ເຫັນຂ່າວ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ, ກໍຄືທາງການຂອງ ສປປ ລາວ ສົ່ງຕົວຜູ້ຖືກຫາໃຫ້ກັບທາງການຂອງໄທ ຈຳນວນ 67 ຄົນ ທີ່ເປີດເວັບພະນັນອອນລາຍຢູ່ໃນ ສປປ ລາວ. ໃນວັນທີ 24 ກໍລະກົດ ປີ 2026 ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ໄດ້ປະສານສົມທົບກົມພົວພັນຕ່າງປະເທດ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໃນການມອບຜູ້ຕ້ອງຫາເປີດເວັບຫຼິ້ນການພະນັນອອນລາຍສັນຊາດໄທຈຳນວນ 67 ຄົນ, ໃນນັ້ນມີເພດຍິງແມ່ນ 36 ຄົນ ໃຫ້ກັບທາງການຂອງໄທ ກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ພິທີການມອບຮັບໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ໂດຍທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວຢ່າງເປັນທາງການ. ເຊັນມອບຝ່າຍລາວກໍຄືມີທ່ານພັນໂທ ຄຳໄພທູ ກູນ ລໍວັນຫງວຽນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ກະເຊັນຝ່າຍໄທ ໂດຍທ່ານ ພັນໂທ ຕິຍະສະພາດ ຫົງສີບູມານາກຸນ ຮອງຜູ້ບັງຄັບການກວດຄົນເຂົ້າເມືອງ 4 ປະເທດໄທ ໂດຍມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຈົ້າໜ້າທີ່ກົມຕຳຫຼວດເສດຖະກິດໃຫ້ຮູ້ວ່າ ຜູ້ຖືກຫາສັນຊາດໄທທີ່ມອບໃຫ້ເຈົ້າໜ້າທີ່ຕຳຫຼວດໄທໃນມື້ນີ້ ແມ່ນຖືກກັກຕົວໃນວັນທີ 21 ກໍລະກົດ ປີ 2026 ທີ່ຜ່ານມາ, ໂດຍເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍຢູ່ສອງຈຸດ ກໍຄື ຈຸດທີໜຶ່ງ ຢູ່ຕຶກສີ່ຊັ້ນ ຕັ້ງຢູ່ບ້ານໂພນພະເນົາ ເມືອງໄຊເສດຖາ, ເຈົ້າຂອງຕຶກຊື່ນາງ ສຸດສະດາ ໄຊຍະບຸນຊູ ເປັນປະຊາຊົນຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂດຍກຸ່ມຄົນຜູ້ຖືກຫາໄດ້ເຊົ່າເປັນບ່ອນເຄື່ອນໄຫວຕອບແຊັດເວັບພະນັນອອນລາຍ ແລະ ຈຸດທີສອງ ກໍຄືຢູ່ໂຮງແຮມໂງນຊັບ ຕັ້ງຢູ່ບ້ານດອນນູນ ເມືອງໄຊທານີ ນະຄອນຫຼວງວຽງຈັນ ແມ່ນໃຊ້ເປັນບ່ອນພັກເຊົາ. ພ້ອມຂອງກາງທີ່ເປັນອຸປະກອນທີ່ໃຊ້ເຂົ້າໃນການເຄື່ອນໄຫວຕອບແຊັດເວັບພະນັນອອນລາຍ ປະກອບມີ ຄອມພິວເຕີຕັ້ງໂຕະລວມທັງໝົດແມ່ນ 46 ຊຸດ ແລະ ໂທລະສັບມືຖື 133 ໜ່ວຍ, ຊຸດໂຕະສີ່ໜ່ວຍຕິດຕໍ່ກັນຈຳນວນແປດຊຸດ ແລະ ກະເຄື່ອງຂອງກາງອື່ນໆອີກຈຳນວນໜຶ່ງ. ໃນໂອກາດນີ້ ຂໍສະແດງຄວາມຂອບໃຈຕໍ່ພໍ່ແມ່ປະຊາຊົນພົນລະເມືອງທີ່ໄດ້ແຈ້ງຂໍ້ມູນເປັນປະໂຫຍດໃຫ້ແກ່ເຈົ້າໜ້າທີ່ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວ ແລະ ຫວັງຢ່າງຍິ່ງວ່າພໍ່ແມ່ປະຊາຊົນທຸກຖ້ວນໜ້າຈະຊ່ວຍເປັນຫູເປັນຕາ ຊ່ວຍເຈົ້າໜ້າທີ່ ຫາກພົບເຫັນບຸກຄົນ, ກຸ່ມຄົນ ແລະ ສະຖານທີ່ຕ້ອງສົງໄສເຄື່ອນໄຫວກະທຳຜິດຕໍ່ກົດໝາຍ ໃຫ້ຮີບຮ້ອນແຈ້ງຕໍ່ເຈົ້າໜ້າທີ່ໂດຍດ່ວນ, ແຈ້ງເຂົ້າມາທາງແຟນເພຈຂອງພວກເຮົາກໍໄດ້ ຫຼືວ່າເພຈກົມຕຳຫຼວດເສດຖະກິດ ຫຼືວ່າແຈ້ງເຂົ້າສາຍດ່ວນໄດ້ທີ່ເບີ 1533 ໄດ້ຕະຫຼອດເວລາເນາະ. ນີ້ກໍຄືເລື່ອງຂອງສະແກມເມີທີ່ວ່າຈັບໄດ້ໃນມື້ກ່ອນ ແລ້ວກໍສົ່ງໄປທີ່ປະເທດໄທເນາະ ເພື່ອໄປຮັບໂທດຢູ່ໄທ. ຄືຊ່ວງນີ້ຈັບໄວສົ່ງໄວ ກໍຄືບໍ່ລ້ຽງໄວ້ເປືອງງົບປະມານເນາະ ເພາະວ່າຄົນບໍ່ດີລ້ຽງໄວ້ກໍເທົ່ານັ້ນເນາະ, ຈັບສົ່ງ ຈັບສົ່ງແລ້ວກໍຈົບໄປ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືລ່າສຸດຈັບອີກແລ້ວ, ເຈົ້າໜ້າທີ່ ປກສ ແຂວງສະຫວັນນະເຂດ ບຸກທະລາຍຮັງສະແກມເມີຕ່າງຊາດຈຳນວນ 12 ຄົນທີ່ຢູ່ແຂວງສະຫວັນນະເຂດ. ໃນວັນທີ 28 ກໍລະກົດ ປີ 2026 ເຈົ້າໜ້າທີ່ພະແນກຄຸ້ມຄອງຄົນຕ່າງປະເທດ ສັງກັດຫ້ອງສັນຕິບານ ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ປະສານງານກັບ ປກສ ນະຄອນໄກສອນ ພົມວິຫານ ແລະ ກະພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນເຄຫະສະຖານແຫ່ງໜຶ່ງ ທີ່ຕັ້ງຢູ່ບ້ານໄຊມົງຄຸນ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ຫຼັງຈາກໄດ້ຮັບຂໍ້ມູນສືບຂ່າວ ແລະ ກະມີຄວາມສົງໄສວ່າ ສະຖານທີ່ດັ່ງກ່າວອາດຈະຖືກນຳໃຊ້ເປັນຖານດຳເນີນກິດຈະການຜິດກົດໝາຍ. ໃນລະຫວ່າງການກວດຄົ້ນ, ເຈົ້າໜ້າທີ່ໄດ້ພົບຂອງກາງ ແລະ ກະອຸປະກອນຫຼາຍລາຍການ, ເຊິ່ງປະກອບມີ ຄອມພິວເຕີຕັ້ງໂຕະ, ໂທລະສັບມືຖື ແລະ ອຸປະກອນອີເລັກໂທຣນິກອື່ນໆ ອີກຈຳນວນຫຼາຍທີ່ຄາດວ່າອາດຈະກ່ຽວພັນກັບເລື່ອງຂອງການກະທຳຜິດ. ພ້ອມກັນນັ້ນ, ເຈົ້າໜ້າທີ່ຍັງໄດ້ຄວບຄຸມຕົວຜູ້ຕ້ອງສົງໄສວ່າເປັນກຸ່ມແກ້ງສະແກມເມີ ຈຳນວນທັງໝົດແມ່ນ 12 ຄົນ, ໃນນັ້ນມີເພດຍິງຈຳນວນສອງຄົນ. ຈາກການກວດສອບເບື້ອງຕົ້ນພົບວ່າຜູ້ຖືກຄວບຄຸມຕົວປະກອບມີຜູ້ຖືສັນຊາດຈີນຈຳນວນ 11 ຄົນ, ໃນນັ້ນມີເພດຍິງໜຶ່ງຄົນ ແລະ ຜູ້ຖືສັນຊາດມຽນມາໜຶ່ງຄົນເປັນເພດຍິງ. ຫຼັງຈາກສິ້ນສຸດການກວດຄົ້ນ, ເຈົ້າໜ້າທີ່ໄດ້ນຳຕົວຜູ້ຖືກຄວບຄຸມຕົວທັງໝົດ ພ້ອມກັບຂອງກາງໄປດຳເນີນການສືບສວນສອບສວນຕາມຂັ້ນຕອນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການ ຫຼື ຜູ້ທີ່ວ່າກ່ຽວພັນເພີ່ມເຕີມ ກ່ອນດຳເນີນຄະດີຕາມລະບຽບກົດໝາຍ ແລະ ກະຂັ້ນຕອນຂອງກົດໝາຍລາວ. ທັງນີ້, ການກວດຄົ້ນ ແລະ ການຄວບຄຸມຕົວໃນຄັ້ງນີ້ເປັນພຽງການດຳເນີນງານເບື້ອງຕົ້ນ ໂດຍຜູ້ຖືກຄວບຄຸມຕົວທັງໝົດຍັງຢູ່ໃນຂັ້ນຕອນຂອງການສືບສວນສອບສວນ ເພື່ອພິສູດຂໍ້ເທັດຈິງ ແລະ ກຳນົດຄວາມຜິດຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືໃນຂອງຂ່າວທັງໝົດທີ່ເຮົານຳມາສະເໜີໃນມື້ນີ້. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຕອນນີ້, ຖ້າມາຕອນນີ້ຖືວ່າກຳລັງດີ ເພາະວ່າແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ທ່ານສາມາດເຂົ້າຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນຟຣີ. ຂໍ້ມູນທີ່ທ່ານຈະໄດ້ກໍມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນງ່າຍໆ ມີສາມວິທີ ກໍຄືລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ທ່ານທີ່ຍັງສະໝັກບໍ່ເປັນ ກົດລິງເຂົ້າໄປເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.